ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ອາດຈະເລົ່າເລື່ອງລາວຕ່າງໆ ພິທີກຳຕ່າງໆ ກ່ຽວກັບຊົນເຜົ່າອາຄາໃຫ້ທຸກຄົນໄດ້ຮັບຊົມໄດ້ຮັບຟັງນຳກັນເນາະ. ວັນນີ້ເຮົາຈະມາສະເໜີກ່ຽວກັບການນັບລາຍຊື່ຂອງບັນພະບຸລຸດຂອງຊົນເຜົ່າອາຄາກັນ. ເຄີຍສົງໄສກັນບໍ່ວ່າຊົນເຜົ່າອາຄານີ້ສາມາດນັບຍ້ອນກັບໄປບັນພະບຸລຸດຂອງເຮົາທີ່ລ່ວງລັບໄປແລ້ວເປັນເວລາຫຼາຍໆຮ້ອຍປີ ເປັນ 400 500 ປີເນາະ, ສາມາດຍ້ອນກັບໄປໄດ້ວ່າ ຜູ້ນີ້ ຜູ້ນີ້ຕາຍຊ່ວງນີ້ ຜູ້ນີ້ເປັນພໍ່ຂອງຜູ້ນີ້ ຜູ້ນີ້ເປັນລູກຂອງຜູ້ນີ້. ເຮົາສາມາດໄລ່ຍ້ອນກັບໄປໄດ້ແບບເປັນຍ້ອນຫຼັງໄດ້ເນາະ ເປັນເວລາເປັນ 400 500 ເປັນພັນໆປີທຸກຄົນ. ອັນນີ້ກໍເປັນເລື່ອງໜ້າທຶ່ງ ແລ້ວກໍເປັນເລື່ອງທີ່ມະຫັດສະຈັນອີກອັນໜຶ່ງຂອງຊົນເຜົ່າອາຄາເນາະ. ຕອນນີ້ເຮົາຊິເລົ່າລາຍລະອຽດໃຫ້ຟັງກັນ ແລ້ວກໍເພາະວ່າຊ່ວງນີ້ເຮົານີ້ເຫັນບໍ່ ກຳລັງຈູດເພື່ອຊິອັນນັ້ນເນາະ ຊິໃຫ້ລົດມາດູດເອົາ ແຕ່ວ່າບໍ່ມີລົດມາດູດເທື່ອເນາະ. ໂອເຄ ກໍເລີຍວ່າເຮົາຊິຖືໂອກາດນີ້ມາເລົ່າແບບລາຍລະອຽດໃຫ້ທຸກຄົນໄດ້ຟັງກັນ. ກໍຄືເນາະ ຊົນເຜົ່າອາຄານີ້ ບໍ່ຮູ້ວ່າຊົນເຜົ່າອື່ນມີແບບນີ້ບໍ່ເນາະ ຄືການນັບລາຍຊື່ບັນພະບຸລຸດຂອງອາຄານະ ມັນເປັນເລື່ອງທີ່ມະຫັດສະຈັນເນາະ ເປັນເລື່ອງໜ້າທຶ່ງເນາະ ທີ່ບັນພະບຸລຸດຂອງຊົນເຜົ່າອາຄາສືບຕໍ່ກັນມາຈົນຮອດລຸ້ນລູກລຸ້ນຫຼານລຸ້ນເຫຼນລຸ້ນຕໍ່ໆກັນມາຈົນຮອດທຸກມື້ນີ້ເນາະ. ຍ້ອນວ່າແບບຊົນເຜົ່າອາຄາໃນເມື່ອກ່ອນມັນບໍ່ມີອັກສອນຂຽນເນາະ ກໍເລີຍວ່າບໍ່ໄດ້ມີບັນທຶກຈາລຶກມີຫຍັງໄວ້ກ່ຽວກັບຊົນເຜົ່າອາຄາມາກມາຍເທົ່າໃດດອກ ແຕ່ວ່າຕາມເລົ່າປາກຕໍ່ປາກນຳກັນມາວ່າຊົນເຜົ່າອາຄານີ້ຖືກກຳເນີດມາ ຫຼືວ່າຖິ່ນຖານດັ້ງເດີມຂອງຊົນເຜົ່າອາຄານີ້ກຳເນີດໃນທີ່ປະເທດຈີນ ຫຼືວ່າມົນທົນຢູນນານທາງຕອນໃຕ້ຂອງປະເທດຈີນ ນະປັດຈຸບັນນີ້ທຸກຄົນ ເອີ້ນວ່າ ຢາແດມິຊາເນາະ. ຄືຊົນເຜົ່າອາຄາບໍ່ວ່າຈະຢູ່ໄທ ຈະຢູ່ລາວ ຈະຢູ່ພະມ້າ ຈະຢູ່ຈີນ ຈະຢູ່ຫວຽດນາມ ຈະຮູ້ຈັກພື້ນທີ່ນີ້ດີເນາະ ຈະເປັນເມືອງເມືອງໜຶ່ງເນາະ ເອີ້ນວ່າ ຢາແດມິຊາ ມັນນອນຢູ່ໃນມົນທົນຢູນນານປັດຈຸບັນນີ້ແຫຼະ ແຕ່ວ່າບໍ່ຮູ້ວ່າຢູ່ຈຸດໃດ ຄືລຸ້ນພໍ່ເຮົາເຄີຍໄປຢູ່ ແຕ່ວ່າເຮົາບໍ່ເຄີຍໄປເນາະ. ຕົ້ນກຳເນີດຂອງຊົນເຜົ່າອາຄາມາຈາກຈຸດນັ້ນເນາະ ຢ່າງທີ່ບອກໄປເນາະ ຢາແດມິຊາ ຕາມພາສາອາຄາ. ຊົນເຜົ່າອາຄາບໍ່ວ່າຈະຢູ່ໃສທົ່ວໂລກ ເຂົາຈະຮູ້ຈັກດີ. ແລ້ວກໍຢ່າງທີ່ບອກໄປ ຍ້ອນບໍ່ມີອັກສອນຂຽນ ບໍ່ໄດ້ຈາລຶກໄວ້ກ່ຽວກັບແມ່ນຫຍັງດອກມາກມາຍ ມີແຕ່ວ່າເລົ່າປາກຕໍ່ປາກນຳກັນມາເນາະ. ແລ້ວກໍຄືການນັບລາຍຊື່ບັນພະບຸລຸດນີ້ ເຮົາຈະນັບສະເພາະອັນນັ້ນເນາະ ຫຼັງຈາກທີ່ຄົນຄົນນັ້ນລ່ວງລັບໄປແລ້ວ ຄືຂ້ອຍເນາະ ຕະກຸນຂອງຂ້ອຍນີ້ ຂ້ອຍເປັນລຸ້ນທີ 18 ເດີທຸກຄົນ. ລຸ້ນທີ 18 ເຂົາໄລ່ແນວໃດຄືຮູ້ບໍ່? ຄືໄລ່ແບບນີ້ທຸກຄົນ ສົມມຸດວ່າຂ້ອຍ ແລ້ວກໍຂ້ອຍມີລູກເນາະ ລູກຂ້ອຍຈະນັບລາຍຊື່ຂ້ອຍໄດ້ກໍຕໍ່ເມື່ອຂ້ອຍເສຍຊີວິດໄປແລ້ວ. ຄືຊິນາງ ແລ້ວກໍຊິເລົ່າດີໆໃຫ້ໄດ້ຟັງກັນເນາະ ຄືເຂົາໄລ່ແບບນີ້ເນາະ ໜຶ່ງຊົ່ວອາຍຸຄົນ ຫຼືວ່າຄືຂ້ອຍເນາະ ນັບແຕ່ນີ້ຈົນຮອດມື້ສຸດທ້າຍມື້ຕາຍແລ້ວ ຫຼັງຈາກລ່ວງລັບໄປແລ້ວ ລູກຂ້ອຍຈຶ່ງສາມາດນັບຕໍ່ໄດ້ວ່າ ເປັນອີກລຸ້ນໜຶ່ງ ນັບເພີ່ມອີກລຸ້ນໜຶ່ງ ຫຼືວ່າເປັນຊົ່ວອາຍຸຄົນໜຶ່ງຫັ້ນນະ. ຕອນນີ້ລຸ້ນທີ 18 ສຳລັບຂ້ອຍນະ ລຸ້ນທີ 18 ເພາະວ່າພໍ່ເສຍໄປແລ້ວ ພໍ່ລຸ້ນທີ 17 ແລ້ວກໍຂ້ອຍລຸ້ນທີ 18 ເນາະ. ໜຶ່ງຊົ່ວອາຍຸຄົນເດີທຸກຄົນເດີ ບໍ່ຕ່ຳກວ່າ 60 ປີ 70 ປີ ແລ້ວແຕ່ອາຍຸໄຂຂອງອັນນັ້ນເນາະ. ສົມມຸດວ່າຂ້ອຍເອົາເມຍມາ ມີລູກມາ ແລ້ວກໍດຽວຕາຍປີໜ້າ ສົມມຸດເນາະ ລູກຂ້ອຍກໍສາມາດນັບໄດ້ເນາະ ມັນເປັນແບບນີ້ເນາະ. ແລ້ວກະມັນຍ້ອນຫຍັງເຂົາຊົນເຜົ່າອາຄາຈຶ່ງສາມາດແບບໄລ່ຍ້ອນກັບໄປໄດ້ແບບນັ້ນ ຍ້ອນວ່າກໍຄືຊົນເຜົ່າອາຄາເຂົາຈະຕັ້ງຊື່ລູກເອົາຊື່ພະຍາງສຸດທ້າຍຂອງພໍ່ນະ ມາຕັ້ງເປັນພະຍາງຕົ້ນຂອງຊື່ລູກເນາະ. ສົມມຸດວ່າຂ້ອຍຊື່ຄຳສີເນາະ ລູກຂ້ອຍເກີດມາກໍສີຄຳເນາະ ຫຼືວ່າ ແລ້ວກໍບັດນີ້ຫຼານຂ້ອຍເກີດມາກໍຄຳຈັນເນາະ ຫຼືວ່າເຫຼນຂ້ອຍເກີດມາກໍຈັນສີ ປານນີ້ ແບບເອົາພະຍາງສຸດທ້າຍຂອງພໍ່ເນາະ ມາຕັ້ງເປັນຊື່ພະຍາງຕົ້ນຂອງລູກນະ. ເພາະສະນັ້ນເວລາເຮົາຊິໄລ່ຍ້ອນກັບໄປວ່າ ສົມມຸດວ່າຄອບຄົວຂ້ອຍມີ ຂ້ອຍມີນ້ອງຊາຍເນາະ ມີນ້ອງຊາຍສອງຄົນເນາະ ບັດນີ້ທາງນ້ອງຊາຍສອງຄົນກໍມີລູກ ຂ້ອຍກໍມີລູກ ບັດນີ້ນະ ພວກຂ້ອຍສາມຄົນນີ້ຕາຍໄປໝົດແລ້ວເນາະ. ເວລາແບບຈຳພວກລູກ ຈຳພວກຫຼານເຂົາມາເລົ່າແບບລາຍຊື່ບັນພະບຸລຸດຂຶ້ນມາ ເຂົາຈະຮູ້ວ່າ ເມື່ອກ່ອນນີ້ສາມຄົນນີ້ເປັນຄົນໃນຄອບຄົວດຽວກັນ ຫຼືເຂົາຄືເກີດມາຈາກພໍ່ແມ່ດຽວກັນ ເຂົາຈະສາມາດຮູ້ໄດ້ແບບນີ້ເນາະ. ມັນກໍເປັນເລື່ອງໜ້າທຶ່ງສຳລັບຊົນເຜົ່າອາຄາເນາະ. ອັນນີ້ກໍບໍ່ມີສະຄຣິບ ແລ້ວກໍເລົ່າຕາມແບບຄວາມເປັນຈິງ ແລ້ວກໍເກະໆກັກໆໜ້ອຍໜຶ່ງເນາະ ຕິດອ່າງ ຕິດອ່າງ. ມັນເປັນທີ່ເລື່ອງໜ້າທຶ່ງ ບໍ່ຮູ້ວ່າຊົນເຜົ່າອື່ນມີບໍ່ເນາະທຸກຄົນ. ຄືຂ້ອຍເນາະ ລຸ້ນທີ 18 ລຸ້ນທີ 1 ລຸ້ນທີ 2 ລຸ້ນທີ 3 ຈົນຮອດລຸ້ນທີເທົ່າໃດຮູ້ ຈະຢູ່ຈີນເປັນສ່ວນຫຼາຍເນາະ. ອັນນີ້ອອກມາຢູ່ລາວນີ້ເປັນລຸ້ນທີ 16 ເດີທຸກຄົນເດີ ລຸ້ນທີ 17 ເນາະ ລຸ້ນທີ 17 ອອກມາ. ແລ້ວກໍສຳລັບຜູ້ຍິງເນາະ ຜູ້ຍິງບໍ່ມີສິດທີ່ນັບ ບໍ່ມີສິດທີ່ນັບລາຍຊື່ບັນພະບຸລຸດນະ. ສຳລັບຊົນເຜົ່າອາຄາ ສົມມຸດວ່າຂ້ອຍມີລູກສາວເນາະ ລູກສາວຂ້ອຍບໍ່ມີສິດທີ່ຈະສືບທອດຕະກຸນນີ້ ຫຼືວ່າບໍ່ມີສິດສືບທອດການນັບລາຍຊື່ບັນພະບຸລຸດນະ ໄດ້ສະເພາະຜູ້ຊາຍເດີທຸກຄົນເດີ. ເພາະວ່າກ່ອນນີ້ຂ້ອຍມີລູກສາວເນາະ ລູກສາວໄປເອົາຜົວໃໝ່ ໄປເອົາຜົວ ໄປແຕ່ງງານກັບຄົນອື່ນ ກໍແປວ່າລູກສາວນີ້ເປັນຕະກຸນອື່ນແລ້ວ ເຮົາບໍ່ໄດ້ໄລ່ເຂົາວ່າເປັນຕະກຸນເຮົາເນາະ. ເພາະສະນັ້ນ ການມີຜູ້ຊາຍ ການມີລູກຜູ້ຊາຍຂອງສຳລັບຊົນເຜົ່າອາຄາເປັນເລື່ອງແບບສຸດໆເນາະ ເປັນເລື່ອງດີ. ແລ້ວກະຄອບຄົວໃດບໍ່ມີຜູ້ຊາຍນະ ສົມມຸດວ່າຂ້ອຍເກີດມາ ຂ້ອຍບໍ່ມີຜູ້ຊາຍ ມີແຕ່ລູກຜູ້ຍິງຊີ້ນະ ຕະກຸນຂ້ອຍກໍຈະສິ້ນສຸດຢູ່ນີ້ເລີຍເນາະ. ມັນເປັນຈັ່ງຊີ້ ຍ້ອນແບບນີ້ເນາະ ສຳລັບຊົນເຜົ່າຈີນ ຄົນຊົນເຜົ່າອາຄາກັບຄົນຈີນ ເຂົາຈະນິຍົມມີຜູ້ຊາຍກ່ອນ ກ່ອນຊິມີຜູ້ຍິງເນາະ. ມາເຖິງປັດຈຸບັນນີ້ກະປ່ຽນໄປໝົດລະ ກະບໍ່ຫຼາຍ ແຕ່ວ່າຕົວນີ້ເນາະ ຄືຫຼາຍໆຢ່າງນີ້ ອັນໃດທີ່ແບບບໍ່ເປັນຕາເຊື່ອຖື ເລື່ອງເຊື່ອຖື ເລື່ອງງົມງາຍຈັ່ງນີ້ນີ້ ເຮົາກໍຢ່າໃຫ້ມັນຖິ້ມໄປ ບໍ່ເປັນຫຍັງ ແຕ່ວ່າເປັນແບບວັດທະນະທຳອັນດີງາມ ແລະ ສິ່ງທີ່ແບບອັນມີລ້ຳຄ່າທີ່ບັນພະບຸລຸດຂອງເຮົາສືບທອດກັນມານີ້ ເຮົາຢາກໃຫ້ຮັກສາໄວ້ ກໍຄືການນັບລາຍຊື່ບັນພະບຸລຸດນີ້ເນາະ ມັນເປັນເລື່ອງທີ່ສຳຄັນທີ່ສຸດສຳລັບຊົນເຜົ່າອາຄາເດີ ລືມບໍ່ໄດ້ເນາະ ລືມບໍ່ໄດ້ ແລ້ວກໍຕ້ອງບໍ່ມີວັນທີ່ຈະໃຫ້ມັນສິ້ນສຸດນະ. ຍ້ອນແບບຢ້ານຕະກຸນເຮົາຊິສິ້ນສຸດ ຍ້ອນແບບນີ້ແຫຼະ ຄົນອາຄາແບບຜູ້ໃດບໍ່ມີລູກຊາຍຫັ້ນນະ ຕ້ອງ ກໍລະນີບໍ່ມີກໍຕ້ອງໄດ້ຫາເກັບມາລ້ຽງທຸກຄົນ. ອັນນີ້ເປັນເລື່ອງທີ່ດີສຳລັບຊົນເຜົ່າອາຄາ. ດຽວຫຼາຍຄົນຊິສົງໄສອີກວ່າ ແລ້ວເວລາຜ່ານໄປຫຼາຍໆປີເຂົ້າ ຫຼາຍໆປີເຂົ້າ ເປັນຮ້ອຍໆປີແລ້ວ ຍ້ອນຫຍັງຈຶ່ງຮູ້ໄດ້ວ່າ ຜູ້ນີ້ເປັນຍາດ ຜູ້ນີ້ເປັນພີ່ນ້ອງນະ? ຢ່າງທີ່ບອກໄປເນາະ ຕົວຢ່າງເນາະ ຂ້ອຍຜູ້ໜຶ່ງ ແລ້ວກໍແມ່ຂ້ອຍ ພໍ່ແມ່ຂ້ອຍມີລູກຊາຍສາມຄົນຊີ້ນະ ມີຂ້ອຍ ມີນ້ອງຊາຍອີກສອງຄົນຊີ້ເນາະ. ກໍອັນນີ້ວ່າຂ້ອຍມີລູກ ເຂົາກໍຈະນັບຊື່ຂ້ອຍໄປຕາມຕະກຸນນີ້ເລີຍເນາະ. ແລ້ວກໍເວລານ້ອງຊາຍມີລູກ ກໍນ້ອງຊາຍກໍຈະນັບຊື່ຂອງນ້ອງຊາຍໄປເນາະ. ແລ້ວກໍອີກນ້ອງຊາຍຜູ້ໜຶ່ງກໍມີລູກ ກໍອັນຫຼານຫັ້ນນະ ຫຼືວ່າລູກຂອງນ້ອງຊາຍ ເຂົາກໍຈະໄລ່ຕາມຊື່ຂອງນ້ອງຊາຍຫັ້ນໄປເລີຍເນາະ. ເພາະສະນັ້ນ ຈາກຄົນຄົນດຽວເນາະ ສາມາດແຕກໜໍ່ອອກເປັນໜຶ່ງ ສອງ ສາມ ສີ່ ຫ້າ ແລ້ວກໍໄປ ຈາກຜູ້ໜຶ່ງເນາະ ອອກເປັນເຄືອຂ່າຍ ເປັນຮ້ອຍ ເປັນພັນ ເປັນໝື່ນຄົນເນາະ ໄປ. ແລ້ວກໍແຕ່ລະເຄືອຂ່າຍນີ້ ເຮົາເວລາໄລ່ກັບມາ ໄລ່ກັບມາ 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 ແລ້ວກໍກົກເຄົ້າມາຈາກຜູ້ດຽວກັນ ມາຈາກຜູ້ນີ້ ນີ້ ມັນງ່າຍໆແບບນີ້ເນາະທຸກຄົນເນາະ. ເຜົ່າອື່ນນີ້ບໍ່ຮູ້ວ່າມີບໍ່ມີ ແຕ່ວ່າຄືຊົນເຜົ່າມົ້ງກໍມີເນາະ ຄືຈະມີວ່າເສັງຢ່າບໍ ມົ້ງວື້ບໍ ມົ້ງຢ່າງບໍ ມົ້ງເຮີບໍ ມົ້ງເຖົ້າບໍ ມັນຈະມີແບບນີ້ເນາະ. ແຕ່ບໍ່ຮູ້ວ່າເຂົາຈະຮູ້ບໍ່ວ່າ ເຮົາແຍກກັນໄດ້ປະມານຈັກຊົ່ວອາຍຸຄົນແລ້ວຊີ້ນະ. ແຕ່ວ່າຄົນອາຄາມັນຮູ້ດີເນາະ ແລ້ວກໍລະອຽດອ່ອນສຸດໆເລີຍເນາະ ລືມບໍ່ໄດ້ ແລ້ວກໍເປັນເລື່ອງທີ່ແບບແມ່ນຍຳທີ່ສຸດ. ເພາະວ່າເວລາຂ້ອຍເກີດລູກມາ ພໍໃຫຍ່ມາພໍຮູ້ຄວາມ ເຮົາກໍຈະສອນເນາະ ຈະສອນວ່າ ຕະກຸນເຮົານີ້ຮອດພີ້ ຮອດພີ້ແລ້ວເດີ ຮອດພີ້ແລ້ວເດີນະ. ຫຼັງຈາກທີ່ພໍ່ເສຍໄປ ເຂົາກໍຈະໄລ່ ຫຼັງຈາກທີ່ພໍ່ເສຍ ເຮົາຈະຕ້ອງໄລ່ເປັນລຸ້ນນີ້ລຸ້ນນີ້ເດີ ນີ້ເຂົາກໍໄລ່ຕໍ່ໆກັນໄປ ຈາກຄົນຄົນດຽວ ຢ່າງທີ່ບອກໄປ ຈາກຄົນຄົນດຽວທີ່ເກີດຢູ່ໃນແຜ່ນດິນຈີນໃນເມື່ອກ່ອນເນາະ ດຽວນີ້ນີ້ໄລ່ອອກແຕກອອກມາເປັນໝື່ນເປັນອັນນັ້ນຄົນເນາະ. ແລ້ວກໍຂ້ອຍກໍຮູ້ວ່າພີ່ນ້ອງຂ້ອຍຢູ່ໃສເນາະ ນະຕອນນີ້ເນາະ ພີ່ນ້ອງຂ້ອຍຈະຢູ່ທາງອັນນີ້ແຫຼະ ຢູ່ອັນຫຼວງນ້ຳທາ ກໍໄດ້ຍິນວ່າຢູ່ອັນບ້ານສົບອີເດີພີ່ນ້ອງເດີ. ຜູ້ໃດຄົນບ້ານສົບອີນີ້ ລອງອັນຕິດຕໍ່ໄດ້ເນາະ. ມີຄອບຄົວໜຶ່ງໄດ້ຍິນອີ່ພໍ່ເວົ້າເນາະ ເມື່ອປະມານ 2007 ອີ່ພໍ່ເຄີຍມາຢາມ ແລ້ວກໍລາວອັນຢູ່ບ້ານສົບອີ ເມືອງສິງນີ້ ແລ້ວກະສ່ວນຫຼາຍກໍຈະຢູ່ທາງຜົ້ງສາລີກັບອຸດົມໄຊ ແລ້ວກະ 90% ຈະຢູ່ຈີນພີ່ນ້ອງ ຕະກຸນຂ້ອຍເນາະ. ຢູ່ໄທ ຢູ່ພະມ້ານີ້ບໍ່ໄດ້ ເຮົາບໍ່ໄດ້ກະຈາຍໄປນຳຄົນ ແຕ່ວ່າຫຼາຍໆຕະກຸນເນາະ ຄືຕະກຸນຂ້ອຍນີ້ເປັນຕະກຸນທີ່ສັ້ນທີ່ສຸດ. ຍ້ອນຫຍັງ? ແບບນີ້ມັນເປັນນີ້ທີ່ໄປທີ່ມາ ຄືຕະກຸນຂອງຂ້ອຍໃນເມື່ອກ່ອນເນາະ ຍຸກແລກໆນີ້ໜ້າຈະເປັນຊົນເຜົ່າກຶມມຸນີ້ນະ ຊົນເຜົ່າກຶມມຸເນາະ ຕອນແມ່ນຫຍັງ ກົກເຄົ້າຂອງເຮົາເນາະ ຫຼືວ່າປູ່ບັນພະບຸລຸດຂອງເຮົາ ເປັນຜູ້ທຳອິດ ໜ້າຈະເປັນອັນຫຍັງ ຈະເປັນຊົນເຜົ່າກຶມມຸເດີທຸກຄົນເດີ. ປູ່ຂອງຂ້ອຍຫັ້ນແຫຼະ ປູ່ພຸ້ນ ລຸ້ນທີ 10 ລຸ້ນທີ 1 ຫັ້ນເນາະ. ມັນຍ້ອນຫຍັງຈຶ່ງມາເປັນອາຄາໄດ້ ຄືມັນມີລູກສາວ ລູກສາວ ຄືເວົ້າງ່າຍໆ ແມ່ເຖົ້ານະ ແມ່ເຖົ້າໃນເມື່ອກ່ອນເນາະ ເປັນລູກຂອງຜູ້ມີອິດທິພົນ ຜູ້ຮັ່ງມີເນາະ ຜູ້ຮັ່ງມີແລ້ວກໍມາເອົານະ ຄົນຄຳມຸຫັ້ນມາເອົາອາຂ່າເນາະ ມາເອົາອາຂ່າກັນ ແລ້ວກະເລີຍວ່າກາຍມາເປັນຕິດນະ ມາຕິດເປັນອາຂ່າເນາະ. ໂອເຄ ປະມານນັ້ນທຸກຄົນ ກໍເລີຍວ່າໄດ້ຕະກູນເຮົາບໍ່ຍາວ ຂະໜາດອາຂ່າແທ້ໆກໍເປັນ 50-60 ຊົ່ວຄົນ 50-60 ລຸ້ນນະ ລຸ້ນເປັນຮ້ອຍລຸ້ນເນາະ ເຂົາຈະມີເນາະ ແຕ່ວ່າຄືຕະກູນເຮົານີ້ບໍ່ຍາວ ລຸ້ນທີ 18 ຊື່ໆ ປະມານ 1080 ປີທຸກຄົນ ກະຫາບໍ່ຍາວປານໃດ. ໂອເຄ ອັນນີ້ກໍເປັນເລື່ອງທີ່ໜ້າທຶ່ງອີກອັນໜຶ່ງເນາະ ຜູ້ໃດຢາກຮູ້ແມ່ນຫຍັງກ່ຽວກັບຊົນເຜົ່າອາຂ່າ ພິທີກຳຕ່າງໆກ່ຽວກັບຊົນເຜົ່າອາຂ່າເນາະ ຢ່າລືມເນາະ ຄອມເມັນໄດ້ເນາະ ດຽວຊິຕອບ ຫຼືວ່າຊິອະທິບາຍໃຫ້ທຸກຄົນໄດ້ຟັງກັນ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ເນາະ ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຂ່ານ້ອຍເນາະ. ແລ້ວເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນເນາະ ສະບາຍດີ.